ບົດທີ 6 ເບິ່ງໂລກໃນແງ່ມຸມໃໝ່. ລອງປ່ຽນຈາກຄຳເວົ້າທີ່ວ່າ ຂ້ອຍຈຳເປັນຕ້ອງເຮັດ ມາເປັນ ຂ້ອຍຈະເລີ່ມເຮັດໄດ້ມື້ໃດ, ຕອນໃດ, ເວລາໃດ. ລອງປ່ຽນຈາກຄຳເວົ້າທີ່ວ່າ ສິ່ງທີ່ຂ້ອຍຈະເຮັດມັນຍາກເກີນໄປ ມາເປັນ ມີຫຍັງແດ່ທີ່ຂ້ອຍຈະເຮັດໄດ້ໃນຕອນນີ້ ເພື່ອໃຫ້ຂ້ອຍໄປເຖິງຈຸດນັ້ນ. ລອງປ່ຽນຈາກຄຳເວົ້າທີ່ວ່າ ຂ້ອຍບໍ່ມີເວລາ ມາເປັນ ເວລາໃດຂ້ອຍຈຶ່ງຈະສາມາດເລີ່ມໄດ້. ຫຼາຍເທື່ອຜູ້ຂຽນເອງເຄີຍໄດ້ຍິນຫຼາຍຄົນເວົ້າວ່າ ບໍ່ມີເວລາທີ່ຈະອ່ານປຶ້ມ, ບໍ່ມີເວລາທີ່ຈະມາຄິດ, ບໍ່ມີເວລາທີ່ຈະມາຮຽນ, ເພາະວ່າຊີວິດມັນຫຍຸ້ງຍາກເຫຼືອເກີນ ແລະ ມີຫຼາຍສິ່ງຫຼາຍຢ່າງທີ່ຕ້ອງເຮັດ. ແຕ່ການເວົ້າວ່າທ່ານບໍ່ມີເວລາເພື່ອເຮັດໃຫ້ຄວາມຄິດທ່ານດີຂຶ້ນ ກໍຄ້າຍຄືກັບວ່າທ່ານຢາກຂັບລົດໄປຮອດເປົ້າໝາຍ ຊ້ຳພັດບໍ່ມີເວລາໄປເຕີມນ້ຳມັນ, ເພາະວ່າທ່ານກຳລັງຄາຂັບລົດໄປຫາເປົ້າໝາຍຂອງທ່ານຢູ່. ຖ້າທ່ານບໍ່ສາມາດຫາຄຳຕອບໄດ້, ມັນອາດຈະເປັນຍ້ອນວ່າທ່ານຍັງບໍ່ໄດ້ຕັ້ງໃຈຫາຄຳຕອບຢ່າງແທ້ຈິງ. ມີຫຼາຍເທື່ອ, ສາເຫດທີ່ທ່ານບໍ່ສາມາດຫາຄຳຕອບໄດ້ ອາດຈະເປັນຍ້ອນວ່າທ່ານມົວແຕ່ສຸມໃສ່ເບິ່ງບັນຫານັ້ນດົນເກີນໄປ, ຈົນລືມທີ່ຈະຖອຍຫຼັງອອກມາ ແລະ ເບິ່ງບັນຫານັ້ນແບບກວ້າງຂຶ້ນ. ມີຄຳເວົ້າປະໂຫຍກໜຶ່ງທີ່ວ່າ ຊີວິດຄືການໃຫ້ ກໍຖືກຢູ່ ແລະ ຫຼາຍຄົນມັກເວົ້າວ່າການໃຫ້ເປັນຄວາມສຸກກວ່າການຮັບ. ແຕ່ເຮົາຢ່າລືມວ່າ ດອກໄມ້, ຕົ້ນໄມ້ງາມ ບໍ່ສາມາດເຕີບໃຫຍ່ເປັນຕົ້ນໄມ້ໃຫຍ່ຮົ່ມດົນໄດ້ ຖ້າບໍ່ຍອມຮັບເອົາແສງແດດຈາກດວງຕາເວັນ, ຖ້າບໍ່ຍ້ອນວ່າໄດ້ຮັບນ້ຳຈາກຝົນ ຫຼືວ່າຄົນເຮົາໄດ້ຫົດນ້ຳບຳລຸງຮັກສາ. ສະນັ້ນແລ້ວ, ວິທີທີ່ຈະມີຄວາມສຸກ ແລະ ເຮັດໃຫ້ຄົນອື່ນມີຄວາມສຸກໄດ້, ເຮົາຕ້ອງຮຽນຮູ້ທີ່ຈະຍອມຮັບເຂົ້າໃຈສິ່ງທີ່ດີ ແລະ ສິ່ງທີ່ບໍ່ດີຂອງຄົນອື່ນ, ເພາະວ່ານັ້ນຈະເປັນວິທີທີ່ເຮັດໃຫ້ເຮົາມີຄວາມສຸກຢ່າງແທ້ຈິງ. ບອນນີ ເປັນສາວພະຍາບານທີ່ດູແລຄົນເຈັບໜັກ. ນາງເຮັດວຽກນີ້ເປັນເວລາຫຼາຍປີແລ້ວ. ນາງໄດ້ຖາມຄຳຖາມກັບຄົນເຈັບທຸກໆຄົນທີ່ນາງເບິ່ງແຍງວ່າ, ເຈົ້າເສຍໃຈໃນເລື່ອງຫຍັງຫຼາຍທີ່ສຸດກ່ຽວກັບຊີວິດ? ໃນສິ່ງທີ່ເຈົ້າເຄີຍພາດພັ້ງ ຫຼືວ່າບໍ່ທັນໄດ້ເຮັດກ່ອນທີ່ຈະຈາກໂລກນີ້ໄປ? ໃນໜ້າຕໍ່ໄປ, ທ່ານຈະຮູ້ຫ້າເລື່ອງດັ່ງກ່າວນັ້ນແມ່ນຫຍັງ. ຫ້າເລື່ອງທີ່ຄົນເຈັບປ່ວຍໜັກ ລໍວາລະສຸດທ້າຍຂອງຊີວິດຮູ້ສຶກເສຍໃຈຫຼາຍທີ່ສຸດ. ໜຶ່ງ, ເຂົາເຈົ້າເສຍໃຈທີ່ເຂົາເຈົ້າເຮັດວຽກໜັກຈົນເກີນໄປ. ສອງ, ເຂົາເຈົ້າເສຍໃຈທີ່ເຂົາເຈົ້າບໍ່ມີຄວາມກ້າຫຼາຍພໍທີ່ຈະບອກຄົນອື່ນວ່າເຂົາຮູ້ສຶກແນວໃດ. ສາມ, ເຂົາເຈົ້າເສຍໃຈທີ່ເຂົາເຈົ້າບໍ່ໄດ້ຕິດຕໍ່ກັບໝູ່ເພື່ອນຫຼາຍພໍ. ສີ່, ເຂົາເຈົ້າເສຍໃຈວ່າເຂົາເຈົ້າບໍ່ໄດ້ໃຊ້ຊີວິດໃຫ້ມີຄວາມສຸກເທົ່າທີ່ຄວນ. ຫ້າ, ເຂົາເຈົ້າເສຍໃຈທີ່ເຂົາເຈົ້າບໍ່ກ້າພໍທີ່ຈະໃຊ້ຊີວິດເພື່ອຕົນເອງໃຫ້ຫຼາຍກວ່ານີ້ ແທນທີ່ຈະເຮັດທຸກສິ່ງທຸກຢ່າງຕາມທີ່ຄົນອື່ນຕ້ອງການ. ລອງຈິນຕະນາການເບິ່ງ, ຖ້າຕອນນີ້ທ່ານເອງກຳລັງນອນຢູ່ຕຽງ ລໍຖ້າວາລະສຸດທ້າຍຂອງຊີວິດ, ທ່ານໄດ້ຍິນສຽງດັງ ປິບ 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 ສຽງຂອງອຸປະກອນຕິດຕາມການເຕັ້ນຫົວໃຈ. ສຸຂະພາບຂອງທ່ານຢູ່ໃນຂັ້ນວິກິດ ແລະ ເປັນອັນຕະລາຍ, ຢູ່ໃນອາການທີ່ໜ້າວິຕົກເປັນຫ່ວງ ແລະ ທ່ານຮູ້ວ່າທ່ານຈະມີຊີວິດໃນໂລກໃບນີ້ອີກບໍ່ດົນ. ການເຕັ້ນຂອງຫົວໃຈຊ້າລົງ, ພະລັງເຫື່ອແຮງຂອງທ່ານຄ່ອຍໆເສື່ອມຖອຍລົງ. ໃນເວລານອນຢູ່ຕຽງນັ້ນ, ທ່ານລອງຄິດທົບທວນກ່ຽວກັບຊີວິດທີ່ຜ່ານມາຂອງຕົວເອງ. ທ່ານບໍ່ໄດ້ເຮັດໃນສິ່ງທີ່ຢາກເຮັດ, ບໍ່ໄດ້ປ່ຽນໃນສິ່ງທີ່ຢາກປ່ຽນ. ທ່ານຕັ້ງຝັງຮ້າງຢູ່ບ່ອນດຽວ ທັງໆທີ່ທ່ານໂຍກຍ້າຍໄດ້. ທ່ານລອງຄິດເບິ່ງວ່າ ຖ້າມື້ນີ້ເປັນມື້ສຸດທ້າຍຂອງຊີວິດ, ທ່ານຈະຮູ້ສຶກເສຍໃຈຫຼາຍປານໃດ? ສະນັ້ນ, ທ່ານຈະເຮັດຫຍັງໃນຕອນນີ້? ທ່ານໄດ້ອ່ານປຶ້ມ, ແຕ່ທ່ານອາດຈະບໍ່ເຄີຍລົງມືເຮັດ. ທ່ານເວົ້າກັບຕົວເອງວ່າທ່ານຈະເຮັດ, ແຕ່ຫຼັງຈາກນັ້ນທ່ານກໍບອກວ່າທ່ານບໍ່ມີເວລາ. ທ່ານບອກວ່າທ່ານບໍ່ເຄີຍເຮັດ, ແຕ່ທ່ານກໍບໍ່ລົງມືເຮັດຈັກເທື່ອ. ຫຼາຍເທື່ອເຮົາມີຄວາມຄິດວ່າຢາກເຮັດບາງສິ່ງບາງຢ່າງ, ແຕ່ມັນກໍຢຸດຢູ່ບ່ອນທີ່ເຮົາບໍ່ໄດ້ລົງມືເຮັດຈັກເທື່ອ. ແຕ່ຂ້າພະເຈົ້າກໍຍິນດີນຳ. ຍ້ອນວ່າຫຍັງ? ຍ້ອນວ່າທ່ານສາມາດອ່ານປຶ້ມຫົວນີ້ຈົນເຖິງບົດສຸດທ້າຍ. ບາງທີພຽງຂໍ້ຄິດດຽວໃນປຶ້ມຫົວນີ້ກໍສາມາດປ່ຽນຊີວິດຂອງທ່ານໄດ້, ຖ້າທ່ານປະຕິບັດໃນທາງທີ່ຖືກຕ້ອງ ແລ້ວກ້າທີ່ຈະລົງມືທຳ. ຊີວິດເຮົາມັນບໍ່ຄືກັບຮູບເງົາທີ່ມີຄວາມຍາວພຽງ 2 ຊົ່ວໂມງກວ່າ. ຊີວິດເຮົາມັນຍາວກວ່ານັ້ນ. ຊີວິດຄົນເຮົາຕ້ອງໄດ້ພົບອີກຫຼາຍໆເລື່ອງ. ໃນຮູບເງົາຍາວ 2 ຊົ່ວໂມງກວ່ານັ້ນ, ຕົວລະຄອນເອກອາດຈະເລີ່ມຕົ້ນຈາກການບໍ່ມີຫຍັງ ແລະ ສຸດທ້າຍກໍປະສົບຄວາມສຳເລັດ. ເຮົາເຫັນຕົວລະຄອນເອກໃນເລື່ອງທຳອິດບໍ່ສົມຫວັງ ແລະ ຕອນສຸດທ້າຍກໍສົມຫວັງ. ເຮົາມັກຄິດວ່າທຸກສິ່ງທຸກຢ່າງຈະເກີດຂຶ້ນງ່າຍດາຍແບບນັ້ນ, ເຮົາຈະປະສົບຄວາມສຳເລັດພາຍໃນໄລຍະເວລາອັນສັ້ນໆແບບນັ້ນ. ມັນເປັນໄປບໍ່ໄດ້. ເຮົາຕ້ອງເຂົ້າໃຈວ່າຊີວິດມັນບໍ່ແມ່ນຄືໃນຮູບເງົາ ຫຼືວ່າລະຄອນທີ່ຍາວແຕ່ 2 ຊົ່ວໂມງ 3 ຊົ່ວໂມງ ທີ່ທຸກສິ່ງທຸກຢ່າງຈະເກີດຂຶ້ນໄດ້ດັ່ງທີ່ເຮົາຄິດ. ຈົ່ງຂໍຝາກເຖິງທຸກຄົນວ່າ ຈົ່ງມີຄວາມຕັ້ງໃຈ, ອົດທົນ ແລະ ມີຄວາມເຊື່ອໝັ້ນໃນສິ່ງທີ່ທ່ານກຳລັງເຮັດຢູ່. ນັກປີນພູ, ຍາມປີນຂຶ້ນໄປ, ຖ້າພົບກັບພາຍຸລົມແຮງ, ເຂົາເຈົ້າກໍອາດຈະລົງມາກຽມໂຕໃໝ່ເພື່ອຈະປີນຂຶ້ນໄປອີກ. ແຕ່ເຮົາກໍເຫັນຫຼາຍຄົນທີ່ປີນຂຶ້ນໄປ, ເມື່ອພົບກັບອຸປະສັກລົງມາແລ້ວບໍ່ຍອມກັບຄືນໄປອີກ. ສະນັ້ນ, ມັນຂຶ້ນກັບເຮົາເອງວ່າ ເຮົາຈະເປັນຄົນປີນພູແນວໃດ. ຍັງມີອຸປະສັກຫຼາຍໆຢ່າງທີ່ຈະເກີດຂຶ້ນໃນຊີວິດ. ໃນເວລາດຽວກັນ, ນັ້ນກໍບໍ່ໄດ້ໝາຍຄວາມວ່າເຮົາຈະບໍ່ສາມາດໄປບ່ອນທີ່ເຮົາຢາກໄປໄດ້. ອາດຈະໄປຊ້າແດ່, ແຕ່ກໍຍັງໄປຮອດຈຸດໝາຍ. ເພາະເຮົາຮູ້ວ່າຈອມພູໜ່ວຍນັ້ນແມ່ນຈອມພູທີ່ເຮົາຢາກປີນຂຶ້ນໄປ. ນິທານເຜົາເຮືອທີ່ຂີ່ມ້າ. ໃນສະໄໝອານາຈັກໂຣມັນ Roman Empire ນາຍພົນທະຫານຜູ້ໜຶ່ງທີ່ມີຊື່ວ່າມາສກັດ ໄດ້ນຳພາກອງທະຫານຂ້າມໄປອີກທະວີບໜຶ່ງ, ເຊິ່ງເປັນດອນກາງມະຫາສະໝຸດ. ເວລາລົງຈາກເຮືອ, ລາວໄດ້ສັ່ງພວກພົນທະຫານທັນທີວ່າ, ມື້ອື່ນເຮົາຈະໄປຕີ ແລະ ຍຶດເອົາເມືອງນັ້ນ. ສະນັ້ນ, ຈົ່ງເຜົາເຮືອລຳນີ້ທີ່ຂີ່ມ້າໃຫ້ໄໝ້ໝົດໃນມື້ນີ້. ພວກທະຫານຕົກໃຈ. ຫົວໜ້າກອງຄົນໜຶ່ງອອກຄຳເຫັນວ່າ, ຮຽນທ່ານ, ຖ້າເຜົາເຮືອຖິ້ມໝົດແລ້ວ, ເຮົາຈະກັບຄືນປະເທດເຮົາໄດ້ແນວໃດ? ນາຍພົນກໍຍິ້ມແລ້ວຈຶ່ງເວົ້າອອກມາວ່າ, ແມ່ນແລ້ວ, ເມື່ອເຮົາເຜົາເຮືອຖິ້ມໝົດແລ້ວ, ພວກເຮົາກໍຈະກັບຄືນບໍ່ໄດ້. ບໍ່ມີໃຜຄືນໄປໄດ້, ນອກຈາກວ່າເຮົາຈະຕີຊະນະເມືອງນັ້ນແລ້ວຍຶດເອົາເຮືອຂອງເຂົາ, ເຮົາຈຶ່ງຈະສາມາດກັບປະເທດຊາດບ້ານເກີດເມືອງນອນເຮົາໄດ້. ນີ້ແມ່ນການຕັດສິນໃຈ. ມີຈິດໃຈທີ່ດີງາມ, ມີຄວາມອົດທົນ ແລະ ມີຄວາມກ້າທີ່ຈະເປັນຕົວຂອງຕົວເອງ. ເມື່ອທ່ານອ່ານມາຮອດຈຸດນີ້ແລ້ວ, ຂ້າພະເຈົ້າຂໍສະແດງຄວາມຍິນດີນຳຢ່າງແທ້ຈິງ. ນີ້ແມ່ນເວລາທີ່ທ່ານໄດ້ຕັດສິນໃຈທີ່ຈະເຮັດ ແລະ ລົງມືທຳ. ຄຳວ່າຕັດສິນໃຈບໍ່ໄດ້ໝາຍຄວາມວ່າການຄິດທີ່ຈະເຮັດບາງສິ່ງບາງຢ່າງເທົ່ານັ້ນ. ຄຳວ່າຕັດສິນໃຈໃນທີ່ນີ້ໝາຍເຖິງການຕັດສິ່ງອື່ນໆອອກ, ຕັດເສັ້ນທາງດ້ານຊ້າຍດ້ານຂວາອອກ, ຕັດສິນວ່າທ່ານຈະເຮັດໃຫ້ຊີວິດດີຂຶ້ນ, ຕັດສິນວ່າທ່ານຈະເລີ່ມເຮັດກິດຈະກຳທີ່ເວົ້າໃນປຶ້ມຫົວນີ້, ຕັດສິນວ່າທ່ານຈະບໍ່ຈົ່ມວ່າອີກຕໍ່ໄປ. ນັ້ນແມ່ນການຕັດສິນໃຈ, ບໍ່ແມ່ນການຄິດ, ບໍ່ແມ່ນການພະຍາຍາມ. ການຕັດສິນໃຈເຜົາເຮືອລຳທີ່ຂີ່ມ້າຂອງຕົນເອງ, ເພາະເຮົາຮູ້ດີວ່າຖ້າບໍ່ສູ້ໄປຂ້າງໜ້າ, ເຮົາກໍຈະບໍ່ມີຫົນທາງທີ່ຈະກັບຄືນມາໄດ້. ນັ້ນແມ່ນການຕັດສິນໃຈທີ່ແທ້ຈິງ.